ຈຸດເລີ່ມຕົ້ນຂອງສິ່ງທີ່ມີອິດທິພົນທີ່ສຸດໃນໂລກຂອງເຮົາ, ສິ່ງທີ່ເຮົາຄຸ້ນເຄີຍ ແລະ ຊົມໃຊ້ ນັ້ນກໍຄືເງິນ. ມື້ນີ້ລາຍການເສດຖະກິດເລົ່າເລື່ອງ ຈະພາທຸກຄົນໄປຍ້ອນຮອຍວ່າຈຸດເລີ່ມຕົ້ນຂອງເງິນມັນເກີດມາຈາກໃສ ແລະ ໃນຍຸກນັ້ນຄົນໃຊ້ຫຍັງໃນການແລກປ່ຽນ. ເຮົາມາເລີ່ມກັນເລີຍ. ກ່ອນທີ່ເງິນຈະມີຮູບແບບໃນຍຸກປັດຈຸບັນ, ໃນຍຸກບູຮານ ມະນຸດຂອງເຮົາບໍ່ຮູ້ຈັກຄຳວ່າເງິນກະດາດ ຫຼື ເງິນຫຼຽນ. ໃນຍຸກນັ້ນ ຜູ້ຄົນໃຊ້ການແລກປ່ຽນໂດຍໃຊ້ສິ່ງຂອງ, ຊຶ່ງເອີ້ນກັນວ່າ barter system ຫຼື ລະບົບແລກປ່ຽນດ້ວຍສິ່ງຂອງ. ລະບົບນີ້ຖືວ່າເປັນລະບົບທີ່ຫຼາຍຄົນຟັງແລ້ວອາດຈະເບິ່ງຄືງ່າຍດາຍເນາະ. ລອງຈິນຕະນາການ ຫຼື ຄິດພາບເບິ່ງວ່າ ຊາວນາປູກເຂົ້າໄດ້ຫຼາຍ, ຢາກໄດ້ເຄື່ອງມືໃນການເຮັດສວນ, ກໍຕ້ອງໄປເອົາໄປແລກກັບຊ່າງຕີເຫຼັກ. ຟັງເບິ່ງຄືງ່າຍ, ແຕ່ຄວາມເປັນຈິງແລ້ວມັນເຕັມໄປດ້ວຍອຸປະສັກ. ຄວາມຕ້ອງການຂອງທັງສອງຝ່າຍນັ້ນບໍ່ຕົງກັນສະເໝີໄປ. ມັນເປັນບັນຫາໃຫຍ່. ສົມມຸດວ່າພວກເຮົາມີເຂົ້າ, ຢາກໄດ້ຂວານ, ແຕ່ຊ່າງຕີເຫຼັກລາວບໍ່ຢາກໄດ້ເຂົ້າ, ລາວຢາກໄດ້ປາ. ການແລກປ່ຽນຈຶ່ງບໍ່ເກີດຂຶ້ນ, ຈຶ່ງເປັນລະບົບທີ່ມີຄວາມຫຍຸ້ງຍາກຢ່າງຍິ່ງ ແລະ ຈຳກັດການເຕີບໂຕຂອງສັງຄົມ. ດ້ວຍຂໍ້ຈຳກັດດ້ານນີ້, ມະນຸດຈຶ່ງເລີ່ມເບິ່ງຫາສິ່ງທີ່ເປັນສື່ກາງ, ສິ່ງທີ່ມັນມີມູນຄ່າ ແລະ ການຍອມຮັບຮ່ວມກັນ. ດັ່ງນັ້ນມັນຈຶ່ງເກີດສິ່ງທີ່ວ່າເງິນສິນຄ້າ ຫຼື commodity money. ໃນບາງອາລະຍະທຳໃຊ້ຫອຍເບ້ຍ ຊຶ່ງເປັນການນຳໃຊ້ແທນເງິນ ເພາະມັນມີຄວາມງາມ, ພົກພາງ່າຍ ແລະ ຫາຍາກພໍສົມຄວນໃນບາງພື້ນທີ່. ໃນບາງພື້ນທີ່ ເກືອເປັນສິ່ງທີ່ມີມູນຄ່າມະຫາສານ ຈົນເຖິງຂັ້ນວ່າທະຫານໂຣມັນໃຊ້ເປັນຄ່າຈ້າງ, ຊຶ່ງເປັນທີ່ມາຂອງຄຳວ່າ salary ໃນພາສາອັງກິດ ຫຼື ມາຈາກຄຳວ່າ salt ທີ່ແປວ່າເກືອນັ້ນເອງ ແລະ ໂລຫະທີ່ມີມູນຄ່າ ເຊັ່ນ ເງິນ, ທອງຄຳ, ຊຶ່ງເປັນສິ່ງທີ່ໄດ້ຮັບຄວາມນິຍົມສູງສຸດ ດ້ວຍຄຸນນະສົມບັດທີ່ຄົງທົນ, ຫາຍາກ ແລະ ສາມາດແບ່ງຍ່ອຍໄດ້. ເພື່ອທີ່ຈະແກ້ໄຂບັນຫາກ່ຽວກັບຄວາມບໍ່ແນ່ນອນຂອງຄຸນນະພາບ ແລະ ປະລິມານ, ແນວຄິດຂອງຫຼຽນຈຶ່ງເກີດຂຶ້ນ. ເຊື່ອກັນວ່າຫຼຽນໂລຫະທຳອິດຂອງໂລກເກີດຂຶ້ນທີ່ອານາຈັກລີເບຍ ຫຼື ຕຸລະກີໃນຍຸກປັດຈຸບັນນັ້ນເອງ ເມື່ອປະມານ 700 ປີກ່ອນ ຄ.ສ. ສິ່ງທີ່ເຮັດໃຫ້ຫຼຽນເງິນ ຫຼື ເງິນຫຼຽນນີ້ ມີຄວາມໜ້າເຊື່ອຖື ແລະ ເປັນທີ່ການຍອມຮັບ ຍ້ອນວ່າມີການຕິດຕາປະທັບທີ່ໄດ້ມີການຮັບຮອງຈາກຜູ້ທີ່ມີອຳນາດ ເຊັ່ນ ກະສັດ ຫຼື ລັດຖະບານ ວ່າຫຼຽນນີ້ມັນມີນ້ຳໜັກ ແລະ ມີຄວາມບໍລິສຸດຕາມມາດຕະຖານທີ່ກຳນົດ. ມັນສ້າງຄວາມເຊື່ອໝັ້ນໃນການຄ້າຂາຍຢ່າງທີ່ບໍ່ເຄີຍມີມາກ່ອນໃນຍຸກປະຫວັດຕິສາດ. ແຕ່ຢ່າງໃດກໍຕາມ, ການຈະພົກພາຫຼຽນເປັນຈຳນວນຫຼາຍໃນການຊື້ຂາຍ ມັນກໍຈະເປັນເລື່ອງທີ່ລຳບາກ ແລະ ອັນຕະລາຍ. ຈຶ່ງມີການຄິດຄົ້ນສິ່ງທີ່ເອີ້ນວ່າທະນະບັດຂຶ້ນມາ, ຊຶ່ງຫຼາຍຄົນເອີ້ນວ່າເງິນກະດາດນັ້ນເອງ. ຊຶ່ງຜູ້ທີ່ບຸກເບີກເປັນຊາດທຳອິດທີ່ສຸດກໍຄືຈີນ, ໂດຍເລີ່ມຈາກໃບຮັບຝາກເງິນທີ່ຮ້ານທອງ ແລະ ຮ້ານແລກເງິນອອກໃຫ້ຜູ້ທີ່ນຳທອງມາຝາກ. ແທນທີ່ຈະຂົນທອງເພື່ອທີ່ຈະໄປແລກໄປຊື້ສິນຄ້າ, ປະຊາຊົນກໍນຳໃບຮັບຝາກເງິນນີ້ໄປຊື້ສິນຄ້າແທນ. ໃນທີ່ສຸດ, ໃບຮັບຝາກເຫຼົ່ານີ້ກໍວິວັດທະນາການມາເປັນທະນະບັດທີ່ເຮົາໃຊ້ ແລະ ເຫັນໃນຍຸກປັດຈຸບັນນີ້ ທີ່ບໍ່ມີມູນຄ່າໃນຕົວຂອງມັນເອງ, ແຕ່ເພາະມີມູນຄ່າໃນທາງກົດໝາຍ ແລະ ທຸກຄົນເຊື່ອໝັ້ນໃຫ້ອຳນາດຊື້ຂອງມັນ. ມື້ນີ້ເຮົາກ້າວເຂົ້າສູ່ໃນຍຸກທີ່ເປັນຍຸກດິຈິຕອລ. ພວກເຮົາກຳລັງໄປສູ່ຍຸກທີ່ເງິນເກືອບທີ່ຈະບໍ່ມີຕົວຕົນທາງກາຍະພາບ. ຈາກຫອຍເບ້ຍສູ່ທອງຄຳ, ສູ່ເງິນຫຼຽນ ແລະ ສູ່ທະນະບັດ ແລະ ກ້າວມາສູ່ເງິນທີ່ເປັນດິຈິຕອລ ຫຼື cryptocurrency ຕ່າງໆ. ນີ້ຄືເລື່ອງລາວຂອງເງິນ ຕັ້ງແຕ່ຈຸດກຳເນີດຈົນເຖິງປັດຈຸບັນ. ຈາກສິ່ງທີ່ຈຳເປັນ ສູ່ສິ່ງທີ່ເປັນກົນໄກຂັບເຄື່ອນອາລະຍະທຳຕະຫຼອດຫຼາຍພັນປີຜ່ານມາ ແລະ ຈະຍັງຄົງພັດທະນາຕໍ່ໄປຢ່າງບໍ່ຢຸດຢັ້ງ. ໄວ້ພົບກັນໃໝ່ກັບເສດຖະກິດເລົ່າເລື່ອງໃນ EP ໜ້າ. ຂ້ອຍ ແສງນະພາ ໄຊຍະບຸບພາ. ສະບາຍດີ.